ເອົາເນາະ ກ່ອນອື່ນກະກາບສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ມື້ນີ້ຫຼັງຈາກທີ່ວ່າເຮັດວຽກມາແລ້ວກະ ທາງເຈົ້າຂອງຮ້ານເພິ່ນມີຂອງວ່າງມາໃຫ້ເຮົາເຮັດເນາະ ກໍຄືຂອງຫວານເນາະ ຂອງຫວານໝາກສາລີ ຂ້າວລອດຊ່ອງ ເພິ່ນວ່າເນາະ. ເອົາເນາະ ກ່ອນຊິໄປຮັບຊົມຮັບຟັງ ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ທາງຊ່ອງລູກຊາຍດຽວຫຳຄ້ຽວກັບໝູ່ແດ່ເດີເພື່ອນໆເນາະ ໄວ້ໃນອ້ອມອົກອ້ອມໃຈ. ຫາກໍເປີດຊ່ອງໃໝ່ໆ ກໍບໍ່ມີຫຍັງ ຍັງບໍ່ມີຜູ້ຕິດຕາມຫຼາຍເດີພີ່ນ້ອງເດີ. ເອົາ ໄປເບິ່ງກັນເລີຍເນາະ. ເອົາ ກ່ອນອື່ນເຮົາກໍຕັ້ງໝໍ້ ຄ້າງໄຟລົງ ແລ້ວກໍໃສ່ກະທິໝາກພ້າວໄປເນາະ. ຕາມວິດີໂອ ແລ້ວເຮົາກໍໃສ່ກະທິໝາກພ້າວໄປໂດຍປະມານຢູ່ສາມກ່ອງເນາະ ເພາະວ່າເຮັດນີ້ກໍກິນເບິດຮ້ານເນາະພີ່ນ້ອງເນາະ. ຈັກຊິແຊບຫຼືບໍ່ແຊບກໍບໍ່ຮູ້ເນາະ ເພາະວ່າຂ້ອຍກໍຫາກໍເຮັດເທື່ອດຽວ ຫາກໍຊິເຄີຍເຮັດເທື່ອດຽວໃນຊີວິດນີ້ແຫຼະເນາະ. ລອງເບິ່ງວ່າມັນຊິເປັນຈັ່ງໃດ ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເດີພີ່ນ້ອງເອີຍ. ກໍຄືໃນພາບເນາະ ເຮົາກໍຕັດອັນກະທິ ເຊົາເກາະນ້ຳໝາກພ້າວໃສ່ສາມກ່ອງ ແລ້ວກໍຊິເອົາໃບເຕີຍໃສ່ນຳ ເພື່ອຫຍັງເນາະ ເອົາໃບເຕີຍໃສ່ເພື່ອວ່າຫອມ ໃຫ້ມັນຫອມ ໃຫ້ກິ່ນມັນຫອມຂຶ້ນມາເຕະຫູດັງເນາະພີ່ນ້ອງເນາະ. ເຕະໃສ່ບໍ່ເຕະ ເຕະຫູດັງຕົວເອງເນາະ. ຫຼັງຈາກນັ້ນເຮົາກໍຊິຂ້ຽວ ຂ້ຽວ ຂ້ຽວ ແລ້ວກໍຄ່ອຍໆຄົນໄປນະ ນີ້ ເຮົາກໍຄ່ອຍດົມເບິ່ງ ແຕ່ວ່າບໍ່ດົມ ບໍ່ກົ້ມດົມເບິ່ງກໍໄດ້ ເພາະວ່າມັນຫອມ ໜ້າຈະຫອມທະລຸໜ້າຈໍໄປຫາພີ່ນ້ອງເລີຍເນາະ ຂ້ອຍວ່າ. ແຕ່ຂ້ອຍຢູ່ນີ້ກໍຍັງຫອມແຮງເນາະ ຄົນໄປເລື້ອຍໆ ຂ້ຽວໄປເລື້ອຍໆ ຄືຂ້ຽວນ້ຳຕານເນາະ ໃຫ້ມັນຫອມ. ຫຼັງຈາກນັ້ນເຮົາກໍເອົານ້ຳຕານຊາຍຂາວມາໃສ່ເນາະພີ່ນ້ອງເອີຍ. ນີ້ ຕົວນີ້ເນາະ ນ້ຳຕານຊາຍຂາວນີ້ ຂ້ອຍຊິໃສ່ເບິດຖົງເລີຍເນາະ. ເອົາມາສອງຖົງ ບໍ່ໄດ້ໃສ່ເບິດເດີພີ່ນ້ອງເດີ ຈັ່ງໃດມັນຊິເປັນເບົາຫວານຕາຍເນາະ. ໃສ່ຖົງດຽວກໍພໍ ກໍຫວານແລ້ວ ຫວານຈ້ວຍໆເດີພີ່ນ້ອງເອີຍ. ແລ້ວກໍຫຼັງຈາກນັ້ນເຮົາກໍຄົນໃຫ້ນ້ຳຕານມັນລະລາຍເນາະ ຂ້ຽວຈົນວ່ານ້ຳຕານລະລາຍເບິດເນາະພີ່ນ້ອງເນາະ. ຂ້ຽວຄັກໆ ຂ້ຽວຈົນວ່າໃຫ້ກະທິກັບນ້ຳຕານມັນເຂົ້າກັນ ແລ້ວກໍເປັນສີນ້ຳຕານແບບນີ້ເນາະ ສີນ້ຳຕານອ່ອນໆ ເຫັນບໍ່ ດັ່ງໃນພາບເລີຍ. ແລ້ວຫຼັງຈາກນັ້ນຜູ້ຊ່ວຍເຮົາກໍຊິຍື່ນສາລີມາ ເຂົ້າໂພດນະ ສາລີ ແລ້ວກໍເຮົາກໍ ຕອນນີ້ລະປິດໄຟເນາະ ມັນລະລາຍເບິດແລ້ວ. ເຮົາກໍເອົາໝາກສາລີລົງໄປ ຄົນເຂົ້າໄປເນາະ ໂຄເລ ໂຄເລເຂົ້າໄປໃຫ້ມັນເຂົ້າກັບນ້ຳເຊື່ອມທີ່ວ່າເຮົາເຊື່ອມໄວ້ຫັ້ນລະ. ເມື່ອກີ້ນີ້ເນາະ ໃນນີ້ກໍຊິມີໝາກສາລີ ອັນນີ້ຂ້ອຍຊິເອົານົມຄາເນຊັນໃສ່ນຳເນາະພີ່ນ້ອງເນາະ ເພື່ອວ່າໃຫ້ມັນກົມກ່ອມຂຶ້ນຕື່ມກັນ ເພື່ອໃຫ້ມັນແຊບຫັ້ນແຫຼະ ເວົ້າງ່າຍໆເນາະ. ນົມໝາກສາລີນີ້ຫົວໃຈສຳຄັນ ໂຕນີ້ຢູ່ທີ່ໂຕນີ້ເນາະພີ່ນ້ອງເນາະ. ເຂົ້າລອດຊ່ອງນີ້ ມາໄທຍັງບໍ່ເຄີຍກິນຈັກເທື່ອເນາະ ເຄີຍກິນແຕ່ຢູ່ບ້ານ ທີ່ວ່າອີ່ແມ່ເຮັດໃຫ້ເຮົາກິນເນາະ. ແຕ່ຍັງນ້ອຍ ເຫັນແລ້ວກໍຄິດເຫັນບັນຍາກາດແຕ່ຍັງນ້ອຍທີ່ວ່າແມ່ເຮົາ